ເອົາ ສະບາຍດີ FC ທຸກໝ່ອງທຸກບ່ອນເນາະ, ແຕ່ວ່າເຮົາກໍໄປຕາມພາລະກິດທີ່ຂັ້ນເທິງມອບໝາຍໃຫ້ເນາະ, ກໍຄືລົງເດີນສຳຫຼວດຄົວເຮືອນທີ່ຢູ່ອາໄສ ຈຳນວນສະມາຊິກຄົວເຮືອນເນາະ ແຕ່ລະບ້ານແຕ່ລະຊ່ອງ ເພາະວ່າເກັບກຳສະຖິຕິແຫ່ງຊາດເນາະ ຫຼືວ່າສຳຫຼວດພົນລະເມືອງທົ່ວປະເທດ. ພວກເຮົາກໍໄດ້ລົງມາ ເຖິງວ່າຝົນຊິຕົກ ອຸປະສັກການມານີ້ກໍຄືຟ້າຝົນລັດທາງ ແລ້ວກໍໄດ້ມາຮອດມາເຖິງຫັ້ນແຫຼະ ເພາະວ່າຕາມກຳນົດເວລາທີ່ວ່າຂັ້ນເທິງໄດ້ກຳນົດໃຫ້ໃນ 42 ມື້ ແມ່ນພວກເຮົາໄດ້ລົງປະຕິບັດງານຕົວຈິງ ເພື່ອໃຫ້ໄດ້ຈຳນວນພົນເນາະ ກໍຄືຄົວເຮືອນ ຫຼືວ່າອາຄານສະຖານທີ່ຢູ່ອາໄສຂອງພໍ່ແມ່ປະຊາຊົນໃນແຕ່ລະບ້ານແຕ່ລະເຂດເນາະ ເພື່ອລາຍງານເຂົ້າສູນສະຖິຕິແຫ່ງຊາດເນາະ ໃນການສຳຫຼວດຄັ້ງນີ້ນີ້. ແຕ່ວ່າເພິ່ນກະ ອັນນີ້ບ້ານທີ່ວ່າເພິ່ນຖືກເນາະ ມາປະສົບພົບພໍ້ກັບເພິ່ນເນາະ, ພວກເຮົາກະໄດ້ລົງມາເຮັດຕົວຈິງເນາະ ເພື່ອໃຫ້ໄດ້ຕາມລະດັບຄາດໝາຍທີ່ວ່າສູນສະຖິຕິແຫ່ງຊາດເນາະ ກໍຄືການສຳຫຼວດພົນລະເມືອງນີ້ແຫຼະ ໃຫ້ໄດ້ຮັບຄຸນນະພາບເນາະ ໃຫ້ໄດ້ຈຳນວນພົນ ຈຳນວນຄົວເຮືອນທີ່ວ່າລະອຽດເນາະ. ນີ້ກະຢູ່ນີ້ນະ ຄືຈຸດບ້ານຫີນກອງເນາະ ທີ່ວ່າຂ້າພະເຈົ້າກໍຖືກຢູ່ໂຊນໜຶ່ງເນາະ, ທົ່ງນາເພິ່ນຖືກຢູ່ທາງບ້ານນີ້. ຄືຫຼັງນີ້ກໍຊິເປັນເຮືອນເປົ່າວ່າງເນາະ ແຕ່ວ່າຕາມການສອບຖາມເນາະ ຂອງຄະນະນຳຂັ້ນບ້ານ ພວກເຮົາກໍຊິໄດ້ຕິດເນາະ ນີ້ ຕິດປ້າຍໄວ້ ແຕ່ວ່າເຮືອນບໍ່ມີຄົນຢູ່ເນາະ ໃນບ້ານຫີນກອງນີ້ ຄືຢູ່ໃນໃຈກາງບ້ານເລີຍເນາະ ຕອນນີ້ເນາະ. ໂອ້ຍ ແຕ່ວ່າສະພາບຝົນຟ້າອາກາດບໍ່ເປັນໃຈມື້ນີ້ແຫຼະ. ກະຊິໄປຫຼາຍໆບ່ອນເນາະ FC ທຸກຄົນເນາະ ເພາະວ່າຖ້າວ່າຝົນບໍ່ຕົກນີ້ ເຮົາກະຊິໄດ້ເດີນທາງອອກສຳຫຼວດເນາະ ຖືວ່າຍັງຫຼາຍຈຸດຢູ່.